ໃນຕອນນີ້ກໍອາຈານປູ່ນະ ໄດ້ເປີດໂອກາດຮັບລູກເຜິ້ງຫຼານທຽນ ລູກເຜິ້ງຫຼານທຳ ມາຈາກຫຼາຍໆທີ່ ຫຼາຍໆບ່ອນ ຈະມາຈາກຕ່າງບ້ານ ຕ່າງເຂດ ຕ່າງເມືອງ ຕ່າງແຂວງ ກະມີຫຼາຍ. ຖືວ່າອາຈານປູ່ມື້ນີ້ຍັງບໍ່ວ່າງປານໃດ ມື້ອື່ນກະໃນໜັກເຂົ້າ. ເອົາ ສະນັ້ນ ຂະນະທີ່ຜ່ານແລ້ວກໍຜ່ານໄປ. ນີ້ ຂະນະນີ້ເຂົ້າມາອີກແລ້ວ ມາຈາກບ້ານໃດນີ້ ດາລາຄົນຫຼໍ່ຂ້ອຍນີ້ນະ ນົບມືຄວາມງາມນະ. ໂອ້ຍ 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 ອັນນີ້ມາຈາກທ່າແຂກ ແຂວງຄຳມ່ວນ. ບ້ານຫຍັງເຮີ້ຍ? ບ້ານປາກດົງ. ບ້ານປາກດົງ. ເມືອງທ່າແຂກ. ບ້ານປາກດົງ ເມືອງທ່າແຂກ ແຂວງຄຳມ່ວນນະ. ນະ ທ່ານຊື່ຫຍັງ? ຊື່ນະ ອຳໄພພົງ. ອຳໄພພົງ. ໂດຍ. ບໍ່ແມ່ນສິລິພອນ ອຳໄພພົງບໍ? ອັນດຽວກັນແຫຼະ. ອຳໄພພົງ ພ້ອມຄອບຄົວ ພ້ອມແມ່ບ້ານເພິ່ນນະ ມາຈາກທ່າແຂກ ແຂວງຄຳມ່ວນແນ່ ມາຕໍ່ເຕີມເສີມທຳ ມາຕໍ່ເຕີມເສີມບາລະມີ ມາຕໍ່ເຕີມເສີມບຸນ. ໃນມືເພິ່ນນະ ບຸນແລ້ວນັ້ນນະ ບຸນແລ້ວນັ້ນນະ ຕໍ່ເຕີມເສີມບຸນລະ ຮ່ວມສ້າງນຳອາຈານປູ່ ຕ້ອງການຫີນນະ ລົດໜຶ່ງ 5 ລ້ານກີບ ຈາກສະຫວັນນະເຂດມາຮອດນີ້ 5 ລ້ານກີບ ຈະຕັ້ງຫຼັກຈາກເຕົາງອຍໄປຫາຂົວນັ້ນ. ໂດຍ. ເປົ້າໝາຍຊິຖອກຫີນ ແຕ່ວ່າໃນຊ່ວງລະດູຝົນນີ້ກໍໂຮມຊັບໄວ້ເນາະ ກະມາກຫຼາຍແລ້ວ ໂຮມຊັບໄວ້ນະ ຜູ້ລະ 10 ພັນ 20 ພັນ 50 ພັນນະ. ມື້ນີ້ ລາຍຮັບມື້ນີ້ເດ້ນະ ມື້ນີ້. ສະນັ້ນທ່ານອຳໄພພົງ ອຳໄພພົນເນາະ. ໂດຍ. ເອົາມາຈາກທ່າແຂກ ແຂວງຄຳມ່ວນ ເອົາຮ່ວມສ້າງນຳອີ່ພໍ່ ມີປັດໄຈຢູ່ 100,000 ກີບ. 100,000 ກີບ ສາທຸ ອະນຸໂມທາມິ. ອ້າວ ພ້ອມຄອບຄົວນະ ຄົນລະຊອງເລີຍແຫຼະນະ ຄົນລະຊອງເລີຍແຫຼະນະ. ຊື່ເພິ່ນພຽງກໍ ພອນທິບ. ຮະ? ພອນທິບ. ພອນທິບ. ໂອ້ ນີ້ບໍ ອັນດາລາ ອັນພອນທິບ ນາງຫິລັນກະນົກ ແຫ່ງປະເທດໄທ. ຮ່ວມສ້າງຂົວທາງນຳອີ່ພໍ່. ມີປັດໄຈຢູ່ເທົ່າໃດໂນ່ນ? ຮະ? 50 ພັນ. 50 ພັນກີບ ສາທຸ ອະນຸໂມທາມິແນ່. ນີ້ຄືຜົນບຸນຜົນທານຂອງພວກທ່ານທັງສອງເນາະ ທີ່ມອບເວນປະເຄນໃຫ້ຍ່າປູ່ ກໍຂໍນ້ອມຮັບດ້ວຍຈິດໃຈອັນເປັນບຸນເປັນກຸສົນ. ຜົນບຸນທີ່ໄດ້ໃຫ້ ຜົນທານທີ່ໄດ້ທອດໃນວັນນີ້ ຂໍຈົ່ງເປັນຄາລະວະປັດໄຈເດີ ຕິດຕາມລູກສິນລູກທຳໄປທຸກຫົນທຸກແຫ່ງເດີ ທຸກພົບທຸກຊາດກໍຂ້າເຖີດ. ສາທຸ ອະນຸໂມທາມິ ອະນຸໂມທາມິ. ອ້າວ ໄປນັ່ງພັກຜ່ອນ ໄປນັ່ງພັກຜ່ອນ. ເອົາ ຊິຮັບຄະນະນີ້ຕໍ່ ຊິເປັນຄະນະສຸດທ້າຍບໍ່ມື້ນີ້ ສົງໄສນີ້ນະ. ດາລາຄົນຫຼໍ່ຂ້ອຍນີ້ ໂອ້ຍ ນົບມືງາມແທ້ລູກ.